ຊົມເຊີຍອ້າຍເສື້ອຂາວທີ່ວ່າສາມາດຈັບໂຈນລັກລົດຈັກໄດ້ໃນວັນທີ 23 ເດືອນ 8 ປີ 2026 ເນາະ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ ໃນຕອນບ່າຍເນາະ. ກໍຄືໂຈນໄດ້ລັກລົດຈັກມາແລ້ວ ກໍຄ່ອຍຂີ່ມາ ສຸດທ້າຍອ້າຍເສື້ອຂາວຄ່ອຍຂີ່ມານຳກົ້ນ ແລ້ວກໍເອົາລົດຈັກຂອງລາວຕຳ ພໍດີມີໝູ່ຂອງລາວອີກ ຂີ່ລົດໃຫຍ່ມາຈັບຊ່ວຍກັນ ສຸດທ້າຍໂຈນໜີບໍ່ລອດ ພໍ່ແມ່ພີ່ນ້ອງເອີຍ. ຖືວ່າຈັບໄດ້ເນາະ ຊົມເຊີຍຫຼາຍເນາະ ອ້າຍເສື້ອຂາວນີ້ ຈິດໃຈຂອງລາວ. ເອົາ ລະມັດລະວັງເດີພໍ່ແມ່ພີ່ນ້ອງເຮົາ ດຽວນີ້ໂຈນມັນໄປຫາລັກລົດຈັກຫຼາຍເນາະ ເຫັນໃນຂ່າວແຊອອກມາໃນໂລກອອນລາຍ. ຜູ້ໃດມີລົດມີລາງຂີ່ໄປບຸນໄປງານ ກໍລັອກກະແຈ ລັອກຄໍໄວ້ດີໆ ໃຫ້ລະມັດລະວັງເນາະ. ການໄປການມາ ຫຼືວ່າໄປຈອດນຳຕະຫຼາດຕະເລ ໃຫ້ລັອກຄໍດີໆ ໃສ່ໂສ້ໄວ້ດີໆ ເພາະວ່າໂຈນມັນມາລັກລົດຈັກຄືດັ່ງໃນຂ່າວນີ້ເນາະ ເຫັນແຊອອກມາ. ເອົາ ກົດໄລກົດແຊອອກໄປເນາະ ເຕືອນສະຕິພໍ່ແມ່ພີ່ນ້ອງເຮົາທຸກຄົນເດີ.